ເຮໂລ ສະບາຍດີທຸກຄົນ ຢູ່ແຖວບ້ານຜູ້ໃດແດ່ນໍທີ່ມີໝາກຄໍ່ແດ່? ສຳລັບໝາກຄໍ່ເນາະ ກໍເປັນອີກໝາກໄມ້ຊະນິດໜຶ່ງທີ່ມີລົດຊາດແຊບຊ້ອຍອະລ່ອຍດີ ແລະກໍມີສີສັນສວຍງາມເລີຍແຫຼະ. ອັນນີ້ກໍຄືໜ້າຕາຂອງໝາກຄໍ່ ຕອນທີ່ຍັງດິບຢູ່ນີ້ກໍຈະເປັນໜ່ວຍແຂງໆ ແລະລົດຊາດກໍອອກຝາດສຸດໆເລີຍ. ເພາະສະນັ້ນຕອນທີ່ຍັງດິບຢູ່ແບບນີ້ກໍຖືວ່າຍັງກິນບໍ່ທັນໄດ້ເທື່ອ. ເພາະສະນັ້ນກ່ອນຈະໄດ້ກິນໝາກຄໍ່ເນາະ ກໍຕ້ອງໄດ້ຜ່ານຂະບວນການຈ່ອມ ຫຼືວ່າອ່ອມ ຢູ່ຫຼາຍວິທີ ຫຼືວ່າຫຼາຍຂັ້ນຕອນພໍສົມຄວນ. ແລະມື້ນີ້ເນາະ ແມ່ແກ້ວກໍຈະພາທຸກຄົນມາເບິ່ງວິທີການຈ່ອມໝາກຄໍ່ ແນວໃດໃຫ້ມັນສຸກ ຫຼືວ່າໃຫ້ມັນເປັນນັ້ນເອງ. ກ່ອນອື່ນເນາະ ເຮົາກໍນຳໝາກຄໍ່ທີ່ໄດ້ມາຫັ້ນແຫຼະ ໄປລ້າງນ້ຳທຳຄວາມສະອາດດີໆ ແລ້ວກໍຫາພາຊະນະມາໃສ່ ອາດຈະເປັນໝໍ້ ຫຼືວ່າຄົກ ຫຼືອີ່ຫຍັງກໍໄດ້ທີ່ຄິດວ່າມັນເກັບຄວາມຮ້ອນໄດ້ດີ. ແຕ່ສຳລັບມື້ນີ້ເນາະ ແມ່ແກ້ວເລືອກເອົາໝໍ້ດິນມາເປັນພາຊະນະໃນການຈ່ອມ. ຫຼັງຈາກໃສ່ໝາກຄໍ່ລົງໝໍ້ໄປແລ້ວ ກໍຕາມດ້ວຍການໂຮຍເກືອລົງໄປ. ສຳລັບການໃສ່ເກືອເນາະ ກໍກະໃສ່ໝາກຄໍ່ກັບນ້ຳທີ່ເຮົາຈະຈ່ອມຫັ້ນແຫຼະ ໃສ່ລົງໄປເອົາຫຼາຍແດ່ໜ້ອຍໜຶ່ງ ເພື່ອໃຫ້ມັນຊຶມເຂົ້າດ້ານໃນຂອງໝາກຄໍ່. ກະທຳການຄຸກເຄົ້າໃຫ້ເກືອກັບໝາກຄໍ່ມັນທົ່ວມັນເຖິງກັນ ເຂົ້າເນື້ອເຂົ້າໃນກັນດີໆ. ຫຼັງຈາກທີ່ໃສ່ເກືອລົງໄປແລ້ວ ກໍໝັກປະໄວ້ປະມານ 10 ນາທີ. ໄລຍະທີ່ລໍຖ້າເນາະ ເຮົາກໍຈະໄປດັງໄຟຕົ້ມນ້ຳ ເພື່ອຈະນຳມາຈ່ອມໝາກຄໍ່ນັ້ນເອງ. ສຳລັບນ້ຳທີ່ຈະນຳມາຈ່ອມໝາກຄໍ່ເນາະ ກໍເປັນນ້ຳສະອາດທຳມະດານີ້ແຫຼະ. ພຽງແຕ່ເຮົາຕົ້ມໃຫ້ຟົດ ແລ້ວກໍເປີດຝາໝໍ້ອອກໄວ້ ເພື່ອໃຫ້ອາຍມັນລະບາຍອອກ. ພໍເປີດຝາໝໍ້ອອກໄດ້ໄລຍະໜຶ່ງເນາະ ເຮົາກໍໝັ່ນເອົາມືມາຈຸ່ມເບິ່ງ ກະວ່າໃຫ້ນ້ຳມັນພໍເອົາມືຈຸ່ມທົກໄດ້ແບບນີ້ຫັ້ນແຫຼະ. ບໍ່ໃຫ້ມັນຮ້ອນຫຼາຍ ຫຼືວ່າບໍ່ໃຫ້ມັນເຢັນຫຼາຍເກີນໄປ. ຖ້ານ້ຳເຢັນຫຼາຍເນາະ ໝາກຄໍ່ກໍຈະບໍ່ສຸກ ຫຼືຖ້ານ້ຳຮ້ອນຫຼາຍ ໝາກຄໍ່ກໍຈະກະດ້າງ ແລ້ວກໍບໍ່ເປັນອີກເນາະ. ເພາະສະນັ້ນເຮົາຕ້ອງຮູ້ກະນ້ຳເນາະ ແລ້ວກໍຕ້ອງແມ່ນຜູ້ທີ່ຊ່ຽວຊານແທ້ໆ ຈຶ່ງຈ່ອມໝາກຄໍ່ໃຫ້ສຸກໄດ້. ຫຼັງຈາກທີ່ກະວ່ານ້ຳມັນໄດ້ແລ້ວ ກໍເຢັນນ້ຳລົງໃສ່ໝໍ້ທີ່ເຮົາກຽມຈະຈ່ອມໝາກຄໍ່ຫັ້ນໄດ້ເລີຍ. ເຢັນໃສ່ຈົນໃຫ້ນ້ຳມັນຖ້ວມໝາກຄໍ່ແບບນີ້ຫັ້ນແຫຼະເນາະ ແລ້ວກໍໃຊ້ຝາໝໍ້ປິດໄວ້ ແລ້ວກໍປະໄວ້ປະມານ 1 ຊົ່ວໂມງ. ຫຼັງຈາກ 1 ຊົ່ວໂມງຜ່ານໄປ ໄປທຸກຄົນໄປເປີດຝາໝໍ້ເບິ່ງນຳກັນ ວ່າໝາກຄໍ່ທີ່ແມ່ແກ້ວຈ່ອມໄວ້ມື້ນີ້ຊິສຸກ ຫຼືວ່າຊິເປັນບໍ່. ນີ້ທຸກຄົນ ເວລາທີ່ເຮົາບີບເບິ່ງໝາກຄໍ່ມີຄວາມອ່ອນຄວາມນຸ້ມແບບນີ້ ຖືວ່າປະສົບຜົນສຳເລັດເນາະ. ຖ້າເຮົາຈ່ອມແລ້ວ ແລະເວລາມາບີບເບິ່ງໝາກຄໍ່ ແລະໝາກຄໍ່ຍັງມີຄວາມແຂງຢູ່ ກໍສະແດງວ່າໝາກຄໍ່ບໍ່ສຸກ ແລະກໍຖືວ່າໄດ້ຖິ້ມໝົດໝໍ້ນີ້ເລີຍໄດ໋ນີ້ທຸກຄົນ. ເອົາໄປເຮັດໃໝ່ກໍເຮັດບໍ່ໄດ້ອີກເນາະ ສະຫຼຸບແລ້ວກໍຄືໄດ້ຖິ້ມຢ່າງດຽວ. ອັນທີ່ຈິງສຳລັບໃນການຈ່ອມໝາກຄໍ່ເນາະ ກໍມີຢູ່ຫຼາຍວິທີ. ບາງຄົນກໍເອົາໝາກຄໍ່ຊາວໃສ່ເກືອ ແລ້ວກໍໃສ່ຖົງຢາງໄປຕາກແດດໄວ້ກໍເປັນຄືກັນ. ຖ້າໝາກຄໍ່ມັນເປັນ ຫຼືວ່າມັນສຸກດີເນາະ ມັນຈະປ່ຽນລົດຊາດຈາກຕອນຍັງດິບ ກໍຄືຕອນຍັງດິບມັນຝາດກິນບໍ່ໄດ້ ເວລາມັນສຸກແລ້ວ ລົດຊາດກໍຈະປ່ຽນຈາກຄວາມຝາດເປັນຈືດໆ ຫອມໆ ມັນໆ. ສະນັ້ນເວລາເຮົາໃສ່ເກືອລົງໄປ ເວລາຈ່ອມເນາະ ເກືອກໍຈະຊຶມເຂົ້າໃນນວນຂອງໝາກຄໍ່ ຈະເຮັດໃຫ້ລົດຊາດຂອງໝາກຄໍ່ເນາະ ເພີ່ມຄວາມແຊບຂຶ້ນ. ສຳລັບໝາກຄໍ່ທີ່ຈ່ອມສຸກລຽບຮ້ອຍແລ້ວເນາະ ກ່ອນຈະກິນເຮົາກໍຈະນຳໝາກຄໍ່ມາປອກເປືອກຂອງມັນອອກກ່ອນ. ອັນທີ່ຈິງກໍສາມາດກິນທັງເປືອກໄດ້ເລີຍເນາະ ເພາະວ່າບາງຄົນກໍບໍ່ປອກເປືອກອອກເລີຍ ຈະມັກກິນທັງເປືອກໄປພ້ອມ. ແຕ່ສຳລັບແມ່ແກ້ວເນາະ ກິນທຸກຄັ້ງແມ່ແກ້ວຕ້ອງປອກເປືອກອອກກ່ອນ ເພາະແມ່ແກ້ວຄິດວ່າກິນທັງເປືອກມັນຮູ້ສຶກຍະໆ ຈັ່ງໃດບຸແຫຼະ. ສຳລັບໃນການປອກເນາະ ກໍຈະເຮັດມືເບົາໆ ຄ່ອຍໆ ປອກໄປ ເພາະວ່າເຮົາຈະປອກເອົາແຕ່ເປືອກບາງໆ ປະມານນີ້ແຫຼະອອກ ເພາະວ່ານວນຂອງໝາກຄໍ່ເນາະ ກໍມີຢູ່ໜ້ອຍດຽວ ຖ້າເຮົາເຮັດມືໜັກຫຼາຍ ກໍອາດຈະປາດເອົາເນື້ອມັນອອກໄປໝົດໄດ້. ສຳລັບໝາກຄໍ່ທີ່ປອກແລ້ວແລ້ວເນາະ ວິທີການກິນ ຖ້າຢາກໃຫ້ແຊບເນາະ ກໍຕ້ອງກິນກັບເຂົ້າໜຽວຮ້ອນໆ ທີ່ໜຶ້ງມາໃໝ່ໆ ແບບນີ້. ຈົກເຂົ້າໜຽວມາເປັນປັ້ນ ແລ້ວກໍບີບໝາກຄໍ່ລົງໄປ ໄຈ້ເອົາແກ່ນມັນອອກ ເອົາແຕ່ນວນຂອງມັນບີໃສ່ກັບເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ ແບບນີ້ ແລ້ວກໍໃຊ້ມືບີໆ ນວດໆ ໃສ່ກັບເຂົ້າໜຽວ ໃຫ້ມັນເຂົ້າເນື້ອເຂົ້າໃນກັນຈັກໜ່ອຍ. ໃຊ້ມືເນາະ ບີໆ ນວດໆ ເພື່ອໃຫ້ນ້ຳມັນມັນຊຶມເຂົ້າກັນກັບເຂົ້າໜຽວ. ວ່າຢູ່ໃນໝາກຄໍ່ເນາະ ຈະມີຄວາມມັນ ບາງຄັ້ງເຮົານວດໄປແບບນີ້ຫັ້ນນະ ຖ້າຖືກໝາກຄໍ່ຕົ້ນໃດທີ່ມີນ້ຳມັນຫຼາຍ ເວລາເຮົານວດເນາະ ນ້ຳມັນກໍຈະໄຫຼຍ້ອຍລົງແຫວ່ງມືພຸ້ນໄດ໋ຫັ້ນນະ. ຖ້າເປັນແບບນັ້ນເນາະ ກໍຖືວ່າມື້ນັ້ນໄດ້ໝາກຄໍ່ທີ່ສຸດແສນຈະແຊບສຸດໆ ເລີຍແຫຼະ. ມາເດີທຸກຄົນ ມາກິນເຂົ້າບ່າຍໝາກຄໍ່ແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆ ແບບນີ້ນຳແມ່ແກ້ວຢູ່ບໍ່ເນາະ? ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.